ໄປຊ່ອນຫອຍ. ໄປຊ່ອນຫອຍ? ໂດຍ. ຢູ່ໃສ? ຢູ່ພຸ້ນ. ອໍ ບ່າວຕຽງພໍ້ກໍເລີຍເອົາເຄື່ອງໃຫ້. ໂດຍ. ແຕ່ກໍເລີຍມາພໍ້ກັນນັ້ນວ່າ ແລ້ວເພິ່ນກໍເລີຍຕາມມາພີ້. ໂດຍ. ອໍ. ໂດຍ. ບໍ່ຢາກເຊື່ອເລີຍພີ່ນ້ອງເອີຍເນາະ ເພາະວ່າຂຶ້ນມາປະຈຳການຢູ່ພີ້ ຄືວ່າແຫຼະ ຂະໜາດວ່າຊຸມລຸງກໍຍັງບໍ່ເຄີຍເຫັນ ແຕ່ຜູ້ນ້ອຍໆນີ້ເຄີຍເຫັນຢູ່ ເຄີຍເຫັນຍ່າງຜ່ານໄປໂຮງຮຽນ ຊຸມລຸງຂີ່ລົດກາຍ ແລ້ວເຫັນເພິ່ນຂີ່ລົດໄປໂຮງຮຽນ ກໍຢູ່ນີ້ເນາະຫຼານເນາະ. ໄດ້ເງິນໄປໂຮງຮຽນມື້ຄົນລະເທົ່າໃດຕໍ່ຄົນ? 5,000. ຮະ? 5,000. 5,000. ໂດຍ. ຊື້ຫຍັງກິນໄດ້ແດ່? ຂະໜົມ. ໄດ້ແຕ່ຂະໜົມ? ໂດຍ. ເຂົ້າໄດ້ຊະ ວັນນີ້ເຂົ້າກິນໃສ? ບໍ່. ເຂົ້າກັບມາກິນຢູ່ເຮືອນ? ໂດຍ. ມື້ໜຶ່ງນີ້ຍ່າງໄປໂຮງຮຽນຈັກຮອບ? ສອງຮອບ. ໄປຕອນເຊົ້າ ກັບຕອນທ່ຽງ. ໂດຍ. ແລ້ວກັບໄປຕອນແລງ. ໂດຍ. ກັບມາອີກ ມື້ລະສີ່ຮອບໄດ້ນັ້ນນະ. ໄປຮອບໜຶ່ງ ກັບຮອບໜຶ່ງ ແລ້ວກັບໄປອີກຮອບໜຶ່ງ ກັບມາອີກຮອບໜຶ່ງ ສີ່. ໂຮງຮຽນໄກບໍ່ຈາກບ້ານນີ້ໄປ? 2 ຫຼັກປາຍ. 2 ຫຼັກເກືອບ 3 ຫຼັກ. ໂດຍ. ຢູ່ບ້ານສະກີ. ໂດຍ. ເປັດໃຜລະ? ເປັດຫຼານບໍ່? ໂດຍ. ໂອ້ ອັນນີ້ໄມ້ແດ່ ອັນນີ້ໄມ້ແດ່. ເອົາ ອັນນີ້ເປັດຫຼານເລີຍ? ເປັດພໍ່. ເປັດພໍ່. ໂດຍ. ພໍ່ເປັນພໍ່ຄ້າບໍ່? ໂດຍ. ໂອ້ ອັນນີ້ເພິ່ນຊື້ມາຂາຍ? ໂດຍ. ອັນແບບນີ້ເພິ່ນຂາຍໂຕເທົ່າໃດລູກ? 300,000. ທຸກໂຕເລີຍ? ໂຕແມ່. ໂຕແມ່. ບໍ່ຮູ້ຄືກັນ. ໂຕແມ່ເທົ່າໃດ? ບໍ່ຮູ້. ບໍ່ຮູ້. ໂດຍ. ຮູ້ແຕ່ໂຕຜູ້ນີ້ເນາະ? ໂດຍ. ໂຕລະ 300,000. ສ່ວນຫຼາຍຄົນລາວຫຼືຄົນຫວຽດລູກຫຼານຊື້? ຄົນຫວຽດ. ຄົນຫວຽດ. ໂດຍ. ອໍ ສ່ວນຫຼາຍຄົນຫວຽດຊື້ເນາະ? ໂດຍ. ອໍ ໂດຍ ພີ່ນ້ອງເອີຍ ເອົາ ພີ່ນ້ອງເນາະ ພໍດີວ່າມື້ວານນີ້ທາງບ່າວຕຽງບ່າວລີເພິ່ນມາພໍ້ເຂດນ້ອງຜູ້ໜຶ່ງຢູ່ບ້ານ ບ້ານຫຍັງລູກຫຼານນີ້? ບ້ານກະດັບ. ບ້ານກະດັບເນາະ. ອໍ ຢູ່ບ້ານກະດັບ ກໍເລີຍເອົາແວະມາຖ່າຍ ແລ້ວເພິ່ນກໍເລີຍບອກວ່າໃຫ້ມາເບິ່ງນ້ອງນຳແດ່ ວ່າຊັ້ນວ່ານ້ອງກະລຳບາກເນາະ ເພິ່ນເນາະ. ໃຜຢາກເປັນແມ່ຄ້າອອນລາຍ? ໃຜ ບໍ່ແມ່ນເຈົ້າບໍ່? ຢາກເປັນຄືກັນ. ຢາກເປັນບໍ່? ໂດຍ. ສົມມຸດວ່າເປັນແມ່ຄ້າອອນລາຍຂາຍເປັດ ຊິນຳສະເໜີແບບໃດ? ກະຊິນຳວ່າ ສະບາຍດີລູກຄ້າ ມື້ນີ້ແມ່ຄ້າມາຂາຍເປັດ ລາຄາຖືກບໍ່ແພງ. ລາຄາຖືກບໍ່ແພງ. ໂດຍ. ມີຕົວນ້ອຍຕົວໃຫຍ່ເລືອກໄດ້. ໂດຍ. ຄົວໃຫ້ນຳບໍ່? ຄົວໃຫ້ນຳບໍ່? ບໍ່ເປັນ. ຄົວບໍ່ເປັນ. ໂດຍ. ເອົາ ເວົ້າງ່າຍ ຊື້ເປັນໆເລີຍ. ໂດຍ. ຄັນສົນໃຈສັ່ງໃສ່ກ່ອງສົ່ງໃຫ້ເລີຍ. ໂດຍ. ອໍ ຕາຍບໍ່ຮັບປະກັນ. ຕາຍບໍ່ຮັບປະກັນ. ໂດຍ. ໂອນເງິນກ່ອນບໍ່ ຫຼືເກັບເງິນປາຍທາງ? ເກັບເງິນປາຍທາງ. ເກັບເງິນປາຍທາງ. ອໍ ຄວາມຝັນນີ້ຢາກເປັນແມ່ຄ້າອອນລາຍ. ໂດຍ. ມັກບໍ່ລະ? ມັກບໍ່? ມັກ. ມັກ ຢາກເປັນແມ່ຄ້າອອນລາຍ. ໂດຍ. ຄວາມຝັນອີ່ຫຼ້າຢາກຂາຍຫຍັງ? ຢາກຂາຍເຄື່ອງ. ເຄື່ອງປະເພດ? ເສື້ອຜ້າ. ເສື້ອຜ້າ. ໂດຍ. ເຄື່ອງເສີມສວຍ ຢາຫຸ່ນດີ ຢາຜິວຂາວ ຫຍັງຊີ້ ສົນໃຈບໍ່? ສົນໃຈ. ເອົາທຸກທາງເນາະ. ໂດຍ. ເອົາໂຕຂາຍເປັດນີ້ກ່ອນນະເຮີ້ຍ. ເອົາອີ່ຫຼີ ໂຕຂາຍເປັດນີ້ຍັງບໍ່ມີຜູ້ສາວຄົນໃດເຮັດໄດ້. ເອົາອີ່ຫຼີ ໂຕລອງເບິ່ງແບບໄລຟ໌ສົດຂາຍເບິ່ງ ແບບຈັບມາໂຊເລີຍ. ມີຕົວນ້ອຍຕົວໃຫຍ່ເລືອກໄດ້. ແຕ່ວ່າບໍ່ເປັນຄົວ. ບໍ່ເປັນຄົວ. ໂດຍ. ເອົາເປັນໂຕໄປໄດ້ ຜູ້ໃດສົນໃຈເຮັດເລືອດປົງເລືອດແປງສັ່ງມາ. ໂດຍ. ສົ່ງໃຫ້ເນາະ. ໃນເຂດພື້ນທີ່ເຊໂປນນີ້ໄດ້ບໍ່? ສົມມຸດວ່າລຸງຢູ່ບ້ານດົງເນາະ. ໂດຍ. ແລ້ວສັ່ງອີ່ຫຼ້າ ອີ່ຫຼ້າຊິໄປສົ່ງໄດ້ບໍ່? ໂດຍ. ໂອ້ ໂດຍ ໂດຍ. ເອົາ ມື້ນີ້ບໍ່ສະໜັບສະໜູນເດີ ດຽວມື້ໜ້າຊິສະໜັບສະໜູນ. ເພາະວ່າຫຍັງພີ່ນ້ອງເອີຍເນາະ ເພາະວ່າທາງມືເຊືອດເຮົາບໍ່ມີ ເພາະວ່າໃນທີມງານບໍ່ມີໃຜຂ້າສັດ ເວົ້າຈັ່ງຊີ້ຊະ ບໍ່ມີໃຜເຮັດເປັດ. ກະເວົ້າງ່າຍວ່າກິນບໍ່ກິນ ແຕ່ວ່າເອົາໄປເຮັດເອງນີ້ ບໍ່ມີໃຜເອົາໄປເຮັດ ແລ້ວກະບໍ່ມີໃຜຂ້າ ບໍ່ມີໃຜເຊືອດຊີ້ນະ ເພິ່ນເວົ້າ. ແລ້ວແປງນີ້ຄືບໍ່ກ້າກິນເລີຍ. ເຈົ້າບໍ່ກິນບໍ່? ບໍ່ກິນ. ເອົາ ແມ່ຄ້າຂາຍເປັດຄືບໍ່ກິນເລືອດແປງ? ບໍ່ກ້າ ເລືອດຫຼາຍໂພດ. ຕົ້ມໄດ້ເນາະ ປີ້ງອີ່ຫຍັງຊີ້ໄດ້ເນາະ. ບໍ່ໄດ້ກິນເລີຍ. ເປັດນີ້ອີ່ຫຼ້າກິນຢູ່ບໍ່? ຂາຍເປັດແຕ່ບໍ່ກິນເປັດ. ບໍ່ກິນ. ເອົາ ພໍ່ເປັນຄົນກິນ. ແລ້ວອີ່ຫຼ້າຊິຣີວິວຈັ່ງໃດຊະ? ອີ່ຫຼ້າບໍ່ກິນເປັດ ອີ່ຫຼ້າຊິຣີວິວຈັ່ງໃດ? ບໍ່ຮູ້. ຊິບອກວ່າມັນຊິແຊບຫຼືມັນບໍ່ແຊບ ຊິບອກຈັ່ງໃດຊະ? ຊິເວົ້າແບບໃດຫັ້ນນະ? ກໍເຄີຍກິນຢູ່ໜ້ອຍໜຶ່ງ. ເຄີຍກິນຢູ່. ໂດຍ. ອໍ ໂດຍ ໂດຍ. ເຮືອນອີ່ຫຼ້າບໍ່ ອັນທີ່ຕັ້ງເສົາຢູ່ນີ້ລູກ? ໂດຍ. ເຮືອນເຈົ້າ. ອັນນີ້ນີ້ເຮືອນຜູ້ໜຶ່ງເນາະ. ໂດຍ. ອໍ ກໍຢາກຊິເຮັດເຮືອນຫຼັງໃຫຍ່ຢູ່ ແຕ່ວ່າບໍ່ມີເງິນເລີຍ. ບໍ່ມີເງິນເລີຍ? ໂດຍ ກວ່າ 10 ປີແລ້ວ. ຕັ້ງມາຈັກປີແລ້ວລອຍ? ໄດ້ 10 ປີ. ຕັ້ງມາໄດ້ເປັນ 10 ປີແລ້ວ? ໂດຍ. ໂອ້ ກໍຄືຊິບໍ່ມີເງິນເຮັດ ບໍ່ມີປັນຍາເລີຍ. ບໍ່ມີປັນຍາ. ໂດຍ. ພໍ່ກໍ ຮູ້ຈັກຢູ່ບໍ່? ຮູ້ຈັກທາງນ້າບ່າວຢູ່ບໍ່? ບໍ່. ບໍ່ເຄີຍເຫັນເນາະ ໃນຄລິບບໍ່ເຄີຍເຫັນ. ບໍ່ເຄີຍເຫັນ. ໃນໂທລະສັບບໍ່ເຄີຍເຫັນ. ໂດຍ. ແທ້? ແທ້ ບໍ່ເຄີຍເຫັນເລີຍ. ບໍ່ ແມ່ນບໍ່ເອີຍ? ໂອ້ ນຶກວ່ານ້ອງຄົນນີ້ ໝາຍຄວາມວ່າບໍ່ໄດ້ຕິດຕາມຕິນີ້ນະ? ບໍ່ເຫັນບໍ່ ໃນເຟສບຸກເລື່ອນໄປບໍ່ເຫັນບໍ່? ບໍ່ເຄີຍເບິ່ງ. ບໍ່ເຄີຍເບິ່ງ. ໂດຍ. ຊຸມນ້າບ່າວມາຊ່ອຍຄົນບ້ານສະກີເຮັດເຮືອນໃຫ້ເຂົາ. ເອື້ອຍນ້ຳ ເຈົ້າຮູ້ເອື້ອຍນ້ຳບໍ່? ເອື້ອຍຫຼ້ານ້ອຍ ເຈົ້າຮູ້ບໍ່? ບໍ່ຮູ້. ນ້ອງລາລາຮູ້ບໍ່? ເອົາ ເຮືອນມັນຢູ່ແຄມທາງທີ່ວ່າຢູ່ບ້ານສະກີນີ້. ອາຍຸຈັກປີ? ອາຍຸສ່ຳເຈົ້ານີ້ແຫຼະ. ບໍ່ຮູ້ຄືກັນ. ບໍ່ຮູ້ບໍ່? ໂດຍ. ອາດຊິໃຫຍ່ ລາລາບໍ່? ເອີ ຊື່ລາລາ. ຮຽນຢູ່ ປ.4 ບໍ່? ແຕ່ເພິ່ນອອກແລ້ວໃດ໋ ອອກຮຽນ. ບໍ່ຮູ້ບໍ່? ໂດຍ ຮູ້ແຕ່ລາລາທີ່ຍັງຮຽນຢູ່. ຍັງຮຽນຢູ່. ໂດຍ. ອໍ ໝາຍຄວາມວ່າອີ່ຫຼ້າຍັງຮຽນໜັງສືຢູ່. ໂດຍ. ຢູ່ ປ.ໃດຕອນນີ້? ປ.5. ຢູ່ ປ.5 ສ່ຳກັນກັບນ້ອງລຽງ. ລຽງເລີຍ. ກໍຄືຢູ່ຫ້ອງດຽວກັນ. ຢູ່ຫ້ອງດຽວກັນເລີຍ. ໂດຍ. ເປັນໝູ່ກັນບໍ່? ເປັນເອື້ອຍນ້ອງກັນ. ເປັນພີ່ນ້ອງກັນ. ຜູ້ນີ້ກໍເປັນຮຽນຢູ່ ຮຽນ ປ.5 ຄືກັນ. ຜູ້ໃດ? ໂອ້ ໂດຍ ໂດຍ. ອັນນີ້ນີ້ເຮືອນໃຜຊະນີ້ລູກ? ເຮືອນໃຈດີ. ເຮືອນໃຈດີນີ້ຄືເປັນພີ່ນ້ອງກັບເຈົ້າບໍ່? ໂດຍ. ໂອ້ ຜູ້ນີ້ເອື້ອຍ ຜູ້ນັ້ນນ້ອງ ຜູ້ນີ້ນ້ອງສຸດ. ໂອ້ ອາຍຸເທົ່າກັນກັບຜູ້ນີ້ເລີຍ. ໂອ້ ອັນວ່າພາລຸງໄປເບິ່ງໄດ້ບໍ່? ໄດ້. ພາພີ່ນ້ອງເອີຍເນາະ ພໍຈະລົມກັນ. ໂອ້ ພີ່ນ້ອງເອີຍ ລືມ ໂອ້ ນ້ອງເພິ່ນຍັງຮຽນໜັງສືຢູ່. ໂດຍ. ຂີ່ລົດຫຍັງໄປ ນັ່ງໄປຮຽນໜັງສືລູກຫຼ້າ? ຍ່າງເອົາ. ຍ່າງເອົາ. ໂດຍ. ບໍ່ແທ້? ບໍ່ແທ້. ວັນຈັນກໍຄືບໍ່ທັນເລີຍ. ບໍ່ທັນເລີຍ. ໂດຍ. ຄັນສົມມຸດວ່າເຮົາຕື່ນສວຍ ຂຶ້ນແບບໃດນີ້? ສາທິດດ້ວຍ ສາທິດຢູ່ ສາທິດຢູ່. ໂອ້ຍ ເຮັດນຳບໍ່ໄດ້ດອກ. ເຈົ້າຍັງນ້ອຍ ເຈົ້າກໍເຮັດໄດ້ຢູ່ເດ້ເຈົ້ານະ. ຜູ້ເຮົາຜູ້ອາຍຸຫຼາຍພີ້ແລ້ວເຮັດບໍ່ໄດ້. ໂອ້ ໂອ້ ເຈົ້າເອີຍ. ຍ່າງລະວັງແດ່ເດີ ດຽວຕົກ. ໂອ້ ໂດຍ ສະບາຍດີເດີ ໂດຍ ສະບາຍດີລະ ໂດຍ. ວັນນີ້ຄືລຸແລ້ວ. ອັນວ່າອັນນີ້ນີ້ເຮືອນຫຼານຢູ່ນີ້ເລີຍບໍ່? ນອນຢູ່ນີ້? ລາວນອນຢູ່ເຮືອນແມ່ເຖົ້າ. ອໍ ນອນຢູ່ພຸ້ນບໍ່? ໂດຍ. ຢູ່ກັນຈັກຄົນນີ້ເອື້ອຍ? ສາມ ສີ່ຄົນ. ເຈົ້າມີລູກຈັກຄົນ? ສອງ. ຜູ້ນີ້ກັບຜູ້ນີ້? ໂດຍ. ອໍ ແລ້ວບັດນີ້ແດ່ ເອື້ອຍອາໄສຢູ່ນີ້? ໃຊ້ສຳອັນແນວແຕ່ງຢູ່ແຕ່ງກິນເອື້ອຍນະ? ເອື້ອຍມີສ່ຳນີ້ບໍ່? ເອື້ອຍມາແຕ່ບ້ານໃດເອື້ອຍນະ? ຄົນບ້ານນີ້ເລີຍບໍ່? ຮູ້ຈັກອ້າຍໝ່ອງບໍ່? ອ້າຍໝ່ອງມັນຢູ່ບ້ານຫຍັງ ດອນແດງບໍ່ນີ້? ດອນແດງນີ້ແມ? ໜອງແດງ. ບ້ານໜອງແດງນີ້. ບໍ່ຮູ້ຄືກັນ. ເຈົ້າບໍ່ຮູ້ຈັກບໍ່? ໂດຍ. ຊື່ໝ່ອມ ຊື່ໝ່ອມນີ້ແຫຼະ ຊື່ໝ່ອມ. ບ້ານໜອງແດງ. ເອີ ອັນ ລາວຊິອາຍຸຫຼາຍກວ່າຊື່ເຈົ້າຢູ່ດອກ. ໝ່ອມ. ແມ່ນ. ໝ່ອມ ໝ່ອມ. ຮູ້ບໍ່? ຮູ້ຈັກເດີ. ໂດຍ ມື້ກ່ອນຊຸມເຮົາກໍມາຢູ່ຫັ້ນຕະຫຼອດ ຕະກີ້ຫັ້ນນະ ມາຊ່ອຍເຂົາເຈົ້າຢູ່ແຖວນັ້ນແຫຼະເນາະ. ເອື້ອຍບໍ່ຮູ້ຈັກຊຸມເຮົາບໍ່? ບໍ່ເຄີຍ ບໍ່ເຄີຍເຫັນເລີຍ. ບໍ່ເຄີຍເຫັນບໍ່? ໂດຍ. ອ້າວ ພີ່ນ້ອງເອີຍ ອັນນີ້ນີ້ຜູ້ນ້ອຍໆນີ້ເຮົາກໍເຄີຍເຫັນຢູ່ ໄປຮຽນຢູ່ບ້ານສະກີບໍ່ລະ? ໂດຍ. ເອີ ວ່າຢູ່ ຍ່າງນຳກັນ. ອັນນັ້ນນີ້ລູກຄົນແລກ. ເອີ ຄົນກົກເລີຍ. ລູກກົກ. ອັນນີ້ລູກຄົນທີສອງ. ຊິເອົາໃໝ່ຢູ່ບໍ່ນີ້? ເອີ ໂດຍ ໂດຍ. ເວົ້າງ່າຍໆກໍຄືເຮັດໄຮ່ຫຼືເຮັດສວນເອື້ອຍ? ຂໍອະນຸຍາດຖາມ. ເຮັດໄຮ່. ປີນີ້ໄດ້ເຂົ້າຈັກສອບ? ສີ່ສອບ. ສີ່ສອບ. ເບິດແລ້ວບໍ່? ໝົດແລ້ວ. ຍັງເຫຼືອໜ້ອຍດຽວໜຶ່ງ. ບັດນີ້ມີແຕ່ຊື້ກິນເນາະ. ອໍ ເອົາ ທັງອ້າຍລາວໄປໃສສາ? ຜົວເອື້ອຍໄປໃສ? ບໍ່ແມ່ນ ຜົວເຈົ້າ ຜົວຮັບຈ້າງເຮັດຫຍັງ? ຖາງສວນ. ໂອ້ ໂດຍ ໂດຍ. ອັນນີ້ເຮືອນອາໄສຂອງເອື້ອຍເລີຍບໍ່ນີ້ນະ? ເອື້ອຍຄືເຮັດມັນດີກວ່ານີ້ແດ່? ບໍ່ມີເຮັດ ບໍ່ໄດ້ເຮັດເລີຍ. ບໍ່ມີເງິນ? ໂດຍ. ອໍ ເວົ້າງ່າຍກໍຄືຢູ່ມາຈັກປີແລ້ວເອື້ອຍ? 12 ປີ. ຕັ້ງແຕ່ຜູ້ນີ້ເກີດ ແຕ່ຜູ້ນີ້ເກີດເລີຍ. ຕັ້ງແຕ່ຜູ້ນີ້ເກີດເລີຍ? ໂດຍ. ປາໂທ້ ພີ່ນ້ອງເອີຍເນາະ. ຢຽບດີໆເດີ ດຽວມັນຕົກ. ໂດຍ. ໂອ້ຍ ເຮົາແຮງໂຕໜັກຢູ່. ຂຶ້ນໄດ້ເລີຍ. ຮະ? ດຸແຫຼະ. ຜູ້ນ້ອຍໆນີ້ເຄີຍລົມປ່ອງບໍ່ນີ້? ເຄີຍ. ລອດຕົກຂ້າງລ່າງເລີຍ? ໂດຍ. ຕົກຂ້າງລ່າງເລີຍບໍ່? ໂອ້ ຖ້າເບື້ອງໜຶ່ງ ຖ້າເບື້ອງໜຶ່ງ. ໂດຍ ໂດຍ. ອັນນີ້ນີ້ຄືໝ່ອງແຕ່ງກິນເອື້ອຍ. ມີສ່ຳນີ້ບໍ່ເອື້ອຍ? ຖາມອີ່ຫຼີ. ມີສ່ຳນີ້ເລີຍ. ມີສ່ຳນີ້ອີ່ຫຼີ. ປາໂທ້ ພີ່ນ້ອງເອີຍເນາະ. ໂອ້ຍ ຫຼົ່ນລົງນີ້ຊະເນາະ. ຢ່າຫົວເດີ ຄັນລົງຕົກນີ້ເດີ ຢ່າຫົວເດີ. ອີຫຼ້າເວົ້າລາວບໍ່ຄ່ອຍໄດ້ບໍ່? ໂດຍ ລາວບໍ່ຄ່ອຍເກັ່ງ. ເວົ້າບໍ່ຄ່ອຍເປັນປານໃດ. ໂດຍ. ອາຍຸຈັກປີແລ້ວລູກ? 12. 12 ປີ. ໂດຍ. ອໍ ຊຸມເຈົ້າເປັນພີ່ນ້ອງກັນບໍ່? ໂດຍ. ເປັນພີ່ນ້ອງກັນເບິດສູ່ຄົນເລີຍ. ເຂົ້າຊຸມື້ນີ້ຊື້ກິນບໍ່ ຫຼືວ່າແນວໃດເອື້ອຍ? ຊື້ເອົາບໍ່ ຫຼືວ່າສົມມຸດໄປຮັບຈ້າງມາແລ້ວກະມາຊື້ເຂົ້າສານ? ແມ່ນ. ອໍ ຊື້ເປັນໂລເປັນເປົາ. ຊື້ເປັນກິໂລເອົາ. ຖ້າຊື້ເປັນກະສອບນີ້ ມັນບໍ່ມີເງິນຊື້ເນາະ. ອໍ ໂດຍ ໂດຍ. ໂອ້ ເວົ້າດຽວນີ້ ຫຼົ່ນຊະເນາະ. ໂອ້ຍ ຫຼົ່ນຊະເນາະ. ເອົາ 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 ຫຼົ່ນ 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 ຫຼົ່ນ. ໂດຍ. ຜ້າຫົ່ມຜ້າແພກໍມີສ່ຳນີ້ບໍ່ເອື້ອຍ? ອີຫຼ້າຊື່ຫຍັງກະລູກ? ນ້ອງໃຈດີ. ໃຈດີ ເສື້ອຜ້າມີຈັກໂຕ? ບໍ່ມີ. ຊຸດນັກຮຽນຫຼານໄດ້ຊະ? ຊຸດນັກຮຽນມີຈັກຊຸດ? ຊຸດດຽວ. ມີຊຸດດຽວ. ໂດຍ. ໂດຍ ເພິ່ນນັ້ນວ່າຂຶ້ນມາຫຼາຍຄົນພີ່ນ້ອງເອີຍ. ໂອ້ ມາຫຼາຍໆຄົນ ຈັກໜ່ອຍຕີກັນໃຫ້ເບິ່ງຫັ້ນນະເນາະ. ອັນນີ້ນີ້ເອື້ອຍມາເຮືອນຜົວບໍ່? ເຮືອນລາວເລີຍ. ເປັນແມ່ເຖົ້ານະ ເປັນແມ່ລາວ. ອໍ ຜົວມາສູ່ບໍ່? ໂດຍ. ອໍ ແມ່ຂອງນ້ອງກໍເປັນເອື້ອຍ ເປັນນ້ອງລາວ. ອໍ ເວົ້າງ່າຍໆກໍຄື ອັນນີ້ນະເຮືອນກົກເຮືອນເຄົ້າເອື້ອຍບໍ່? ໂດຍ. ເຮືອນພໍ່ເຮືອນແມ່ນີ້ເນາະ. ເຮືອນເກີດເລີຍ. ອັນເຮືອນນ້ອງ ອັນວ່າ ອັນນ້ອງລ້ຽງນີ້ ເຮືອນຍ່ານ້ອງລ້ຽງນີ້ບໍ່? ເຮືອນແມ່ເຖົ້າ. ອໍ ເຮືອນແມ່ເຖົ້ານ້ອງລ້ຽງນີ້ຄືເປັນແມ່ຂອງລາວ. ໂດຍ. ອໍ ແລ້ວບັດນີ້ຜົວມາສູ່ຢູ່ພີ້ແມ່ນບໍ່ເອື້ອຍ? ໂດຍ. ອໍ ໂດຍ. ຜົວເອື້ອຍເປັນຄົນບ້ານໃດຊະ? ບ້ານຫ້ວຍຮອກ. ບ້ານຫ້ວຍຮອກ. ໂດຍ. ອໍ ໂດຍ. ແລ້ວລາວມາສູ່ຢູ່ພີ້ເນາະ. ແລ້ວອັນຍ້າຍອອກມາເຮືອນຕ່າງນີ້ 12 ປີລະ. ພີ່ນ້ອງເອີຍ ໂດຍ. ໃຈດີແຕ່ 2 ເດືອນ. ຕັ້ງແຕ່ໃຈດີ 2 ເດືອນ. ໂດຍ. ມາຢູ່ຫຼັງນີ້ຫັ້ນນະ ຍາມຮ້ອນບໍ່ຮ້ອນ ປະໂທ ບໍ່ເອື້ອຍ ຮ້ອນບໍ່ຍາມຮ້ອນນີ້? ຍາມຮ້ອນຮ້ອນເລີຍ. ຍາມໜາວກໍໜາວເດ້ເນາະ. ມັນຫຼັງນ້ອຍ ແລ້ວກໍບາງທີຜ້າກະຈາດກໍອັນນີ້ແຫຼະພີ່ນ້ອງເອີຍ. ຄືບໍ່ປ່ຽນແດ່? ບໍ່ມີເງິນ. ໂອ້ ພີ່ນ້ອງເອີຍເນາະ ສຸດຕິ່ງເລີຍ. ອີ່ຫຼີເດ້ ວ່າກໍບໍ່ຕິດອກ ເວົ້າງ່າຍໆ ເວລາມັນບໍ່ມີກໍຄືເຮົາບໍ່ມີນີ້ແຫຼະເນາະ. ໂດຍ. ຖ້ວຍບ່ວງກໍແທບຈະບໍ່ມີເລີຍແຫຼະ ເວົ້າຂໍໂທດນະ ມີສ່ຳນີ້ເນາະເອື້ອຍເນາະ. ໂດຍ. ຖ້ວຍບ່ວງກໍຄືບໍ່ມີເລີຍ. ບໍ່ມີເລີຍ. ໂດຍ. ບ່ວງບໍ່ມີ. ເວລາສົມມຸດວ່າ ແກງອີ່ຫຍັງຊິໄດ້ ຊິສົດໄດ້ຊະ? ສົດໃນໝໍ້ເລີຍ. ໄດ້ອັນດຽວ. ໂດຍ. ໃຈດີ ໃຈດີຈອງແລ້ວກໍຄືຄົນອື່ນຈັບບໍ່ໄດ້ແລ້ວ ບໍ່ວ່າງຈັກເທື່ອເດ້. ລາວກິນຢູ່ເຮືອນແມ່ເຖົ້າ. ອັນນີ້ໄປກິນເຮືອນແມ່ເຖົ້າ. ໂດຍ ລາວຢູ່ໃນເຮືອນແມ່ເຖົ້າ ແລ້ວກໍ ອໍ ຢູ່ເຮືອນແມ່ເຖົ້າເລີຍ. ໂດຍ ໂດຍ. ເວົ້າໜ້ອຍເນາະ. ລາວບໍ່ຄ່ອຍເກັ່ງ. ເວົ້າລາວບໍ່ຄ່ອຍເປັນ. ໂດຍ. ເວົ້າຊົນຊາດນີ້ຊະ ເວົ້າເກັ່ງຢູ່ບໍ່? ເປັນຄົນເວົ້າເກັ່ງຢູ່ບໍ່? ພາສາລາວເທິງນີ້ຄືເກັ່ງເລີຍ. ເວົ້າພາສາລາວເທິງເກັ່ງຢູ່. ໂດຍ. ອໍ ເວົ້າພາສາລາວເທິງນີ້ໄດ້ ແຕ່ເວົ້າພາສາລາວລຸ່ມບໍ່ຄ່ອຍເປັນ. ໂດຍ. ຫັດເວົ້າເກັ່ງໆເດີ ເພາະວ່າຈັ່ງໃດກໍຕ້ອງພໍ້ກັນເລື້ອຍຢູ່ແລ້ວບັດນີ້ນະ. ດຽວ ລະບ່າວຢາກຖາມ ຄວາມຝັນອີ່ຫຼ້າຢາກໄດ້ຫຍັງ? ຢາກໄດ້ເຮືອນ. ໂອ້ ຢາກໄດ້ເຮືອນໃຫຍ່ກວ່ານີ້ເນາະລູກເນາະ. ຊຸມື້ນີ້ຄືໄປນອນຢູ່ພຸ້ນ. ອໍ ນອນນີ້ບໍ່ໄດ້ ເພາະວ່າພໍ່ກັບແມ່ກັບນ້ອງນອນນີ້ເນາະ. ອັນນີ້ນີ້ດິນໃຜຊະ ຂໍອະນຸຍາດຖາມພໍ່ລູກ? ດິນແມ່ເຖົ້າ. ດິນແມ່ເຖົ້າ. ດິນແມ່ເຈົ້າບໍ? ສົມມຸດວ່າຄືຜູ້ໃຫຍ່ໃຈດີເພິ່ນເຫັນແລ້ວ ເພິ່ນຢາກຊົດຢາກຊ່ອຍ ຢາກເຮັດເຮືອນໃຫ້ນີ້ ຕັ້ງໄດ້ເລີຍບໍ່ນີ້? ຕັ້ງໄດ້. ເວົ້າງ່າຍ ເຮັດໄດ້ເລີຍ. ເຮັດໄດ້ເລີຍ. ບໍ່ໄດ້ຊື້ບໍ່ດິນ? ຊື້ບໍ່ ຫຼືບໍ່ໄດ້ຊື້? ບໍ່ໄດ້ຊື້. ລາວໃຫ້ຢູ່ເລີຍ ໃຫ້ຢູ່. ຖ້າຍ້າຍນີ້ກະເອົາຄືນ. ຮະ? ຍ້າຍ ຖ້າຍ້າຍແລ້ວເຮືອນຜົວນີ້ກະເອົາຄືນເລີຍ. ຍ້າຍແບບໃດລະ? ຍ້າຍໄປຢູ່ເຮືອນຜົວ. ອໍ ສົມມຸດວ່າເອື້ອຍລາວນີ້ກັບໄປຢູ່ບ້ານຜົວ. ໂດຍ. ແມ່ເຈົ້າກໍຕ້ອງເອົາຄືນເນາະ. ຄັນສົມມຸດວ່າຊິຢູ່ບ້ານນີ້ເລີຍແຫຼະ ເພິ່ນເອົາໃຫ້ເລີຍ. ໂດຍ. ອໍ ໂດຍ ໝາຍຄວາມວ່າອັນນີ້ນີ້ຄື ສົມມຸດວ່າຜູ້ໃຫຍ່ເພິ່ນເຫັນ ເພິ່ນຢາກເຮັດໃຫ້ ຢາກຊ່ອຍໃຫ້ນີ້ຄືຕັ້ງໄດ້ເລີຍ. ຢາກໄດ້ໃຫຍ່ສ່ຳໃດເຮືອນ? ສ່ຳໃດກໍໄດ້. ສ່ຳໃດກໍໄດ້. ໂດຍ. ເວົ້າງ່າຍວ່າໃຫ້ມັນກິນອີ່ມນອນອຸ່ນ. ດີກວ່າເກົ່າ. ໃຫ້ດີກວ່າເກົ່າ. ໂດຍ. ພໍດີວ່າເຮືອນມື້ນີ້ຊຸມລຸງໄປຂຶ້ນເຮືອນໃໝ່ມາ ດຽວຈັກໜ້ອຍຊິໃຫ້ເບິ່ງ. ສ່ຳນັ້ນ ງາມຢູ່ເດ້ລະ. ກໍບໍ່ໃຫຍ່ ແຕ່ວ່າມັນງາມ. ໂອ້ຍເນາະ ຜູ້ໃດບໍ່ຢາກເຮັດໃຫ້ບໍ່ ຜູ້ນ້ອຍໆນີ້. ນ້ອງເພິ່ນກະຊິແຫຼະ ຄືພີ່ນ້ອງເຫັນນີ້ແຫຼະ. ອັນນີ້ກໍຄືປົກກະຕິນະ ຄືຂີ່ລົດກາຍໄປກາຍມາຢູ່ ເຮົາບໍ່ໄດ້ຄິດວ່າເອື້ອຍຢູ່ນີ້. ເຮົາຄິດວ່າອັນນີ້ນະເປັນເຮືອນຮ້າງ ບໍ່ໄດ້ຄິດວ່າມີຄົນຢູ່ຢູ່. ຄັນມີຄົນຢູ່ ຊຸມເຮົາກໍຊິແວະເຂົ້າມາຢູ່. ພໍດີວ່າທາງບໍ່ຕຽງ ພໍ່ຊຸມເຈົ້າຢູ່ໃສລູກ? ໄປຊ່ອນຫອຍ. ໄປຊ່ອນຫອຍ. ໂດຍ. ຢູ່ໃສ? ຢູ່ພຸ້ນ. ອໍ ບໍ່ຕຽງພໍ່ກໍເລີຍເອົາເຄື່ອງໃຫ້. ໂດຍ. ແຕ່ກໍເລີຍມາພໍ້ກັນນັ້ນວ່າ ແລ້ວເພິ່ນກໍເລີຍຕາມມາພີ້. ໂດຍ. ອໍ ພໍດີບໍ່ຕຽງເພິ່ນບອກ. ອ້າວ ບໍ່ເຄີຍເຫັນຊຸມເຮົາບໍ່? ບໍ່. ບໍ່ແທ້? ບໍ່ແທ້ເລີຍ ບໍ່ເຄີຍເຫັນ. ບໍ່ເຄີຍເຫັນບໍ່ລະ? ໂດຍ. ບໍ່ຢາກເຊື່ອເລີຍພີ່ນ້ອງເອີຍເນາະ ເພາະວ່າຂຶ້ນມາປະຈຳການຢູ່ພີ້ ຄືເວົ້າແຫຼະ ຂະໜາດວ່າຊຸມລຸງກໍຍັງບໍ່ເຄີຍເຫັນ ແຕ່ຜູ້ນ້ອຍໆນີ້ເຄີຍເຫັນຢູ່ ເຄີຍເຫັນຍ່າງຜ່ານໄປໂຮງຮຽນ ຊຸມລຸງຂີ່ລົດກາຍ ແລ້ວເຫັນເພິ່ນຂີ່ລົດໄປໂຮງຮຽນ. ກໍຢູ່ນີ້ເນາະຫຼານເນາະ. ໄດ້ເງິນໄປໂຮງຮຽນມື້ຄົນລະເທົ່າໃດຕໍ່ຄົນ? 5,000. ຮະ? 5,000. 5,000. ໂດຍ. ຊື້ຫຍັງກິນໄດ້ແດ່? ຂະໜົມ. ໄດ້ແຕ່ຂະໜົມ? ໂດຍ. ເຂົ້າໄດ້ຊະ ວັນນີ້ເຂົ້າກິນໃສ? ບໍ່. ເຂົ້າກັບມາກິນຢູ່ເຮືອນ? ໂດຍ. ມື້ໜຶ່ງນີ້ຍ່າງໄປໂຮງຮຽນຈັກຮອບ? ສອງຮອບ. ໄປຕອນເຊົ້າ ກັບຕອນທ່ຽງ. ໂດຍ. ແລ້ວກັບໄປຕອນແລງ. ໂດຍ. ກັບມາອີກ ມື້ລະສີ່ຮອບໄດ້ນັ້ນນະ. ໄປຮອບໜຶ່ງ ກັບຮອບໜຶ່ງ ແລ້ວກັບໄປອີກຮອບໜຶ່ງ ກັບມາອີກຮອບໜຶ່ງ ສີ່. ໂຮງຮຽນໄກບໍ່ຈາກບ້ານນີ້ໄປ? 2 ຫຼັກປາຍ. 2 ຫຼັກ ເກືອບ 3 ຫຼັກ. ໂດຍ. ຢູ່ບ້ານສະກີ. ໂດຍ. ບໍ່ນະ ບໍ່ແປກ ແຂ່ງມີແຕ່ຄົນໃຫຍ່ໆ ມີແຕ່ຄົນແຂ່ງໃຫຍ່ໆ ກ້າມແຂ່ງຫຼາຍເດ້ເອື້ອຍ ເພິ່ນອອກກຳລັງກາຍຫຼາຍ ຍ່າງກັບໄປກັບມາ ກັບໄປກັບມາ. ບໍ່ມີລົດຖີບເລີຍບໍ່ລູກ? ບໍ່. ເບິດທັງສາມເລີຍ? ສີ່. ສີ່ຄົນ. ໂດຍ ຜູ້ຊາຍຄົນໜຶ່ງ. ຍ່າງໄປແຕ່ລະມື້ຫັ້ນນະ? ໂດຍ. ໂອ້. ລຽນກໍຍ່າງນຳໄປນຳກັນ. ອັນນັ້ນກໍຍ່າງໄປນຳກັນຄືກັນ? ໂດຍ ຜູ້ນ້ອຍໆຂ້າງນັ້ນກໍໄປນຳກັນເລີຍ. ໂອ້ ຍ່າງໄປນຳກັນເບິດສູ່ຄົນເລີຍ? ໂດຍ. ລູກຫວຽດກໍໄປບໍ່? ເວົ້າງ່າຍໆກໍຄືຍ່າງໄປມີແຕ່ພີ່ແຕ່ນ້ອງກັນເນາະຫຼອຍເນາະ? ໂດຍ. ໂອ້ ນ້ອງເພິ່ນກະຍັງຮຽນໜັງສືຢູ່ພີ່ນ້ອງເອີຍ. ຄັນວ່າຜູ້ໃດຢາກໃຫ້ນ້ອງເພິ່ນສະດວກສະບາຍກະຝາກເງິນມາຊື້ຈັກກະຍານໃຫ້ນ້ອງເພິ່ນ. ເອົາບໍ່ຈັກກະຍານ? ຄັນສົມມຸດໄດ້ສອງຄັນນີ້ຕ້ອງຊ້ອນກັນໄປບໍ່ນີ້ເຮີ້ຍ? ໂດຍ. ໂອ້ ຈະເປັນໄປໄດ້ມັນກໍຄົນລະຄັນ ມັນຈັ່ງດີກວ່າເນາະ. ມັນຈັ່ງບໍ່ເມື່ອຍ ບໍ່ແມ່ນຫຍັງດອກ. ປັ່ນຂຶ້ນນູນຫັ້ນກໍ ໂອ້ ນູນບ້ານສະກີກໍ ລີ້ນຫ້ອຍໄປດອກ ເມື່ອຍ. ພໍ່ເຈົ້າບໍ່ເປັນຄົນອັນນະ ຫາເປັດມາຂາຍ? ໂດຍ. ໂອ້ ສິ່ງແລກໆກໍຕ້ອງໄລ່ຂາຍເປັດໃຫ້ມັນເປັນກ່ອນເດີ. ໂດຍ. ຈະເປັນແມ່ຄ້າອອນລາຍ. ອັນນີ້ເດ້ ຢາກເປັນຫຍັງນີ້ນະ? ຄືກັນ. ຢາກເປັນຄືກັນ. ຢາກເປັນແມ່ຄ້າອອນລາຍ ຕ້ອງເວົ້າເກັ່ງກວ່ານີ້ໜ້ອຍໜຶ່ງ. ໂດຍ ຕ້ອງເກັ່ງໆ ບໍ່ຕ້ອງຢ້ານຄົນພ້ອມນະ. ຊຸມລຸງມາຊິຢ້ານບໍ່? ຢ້ານບໍ່? ຢ້ານຢູ່ບໍ່? ບໍ່. ບໍ່ຢ້ານ. ເຈົ້າຢ້ານບໍ່ເຈົ້າ? ຢ້ານ. ຢ້ານເຮົາຫຍັງ? ປົກກະຕິນະເຂົາຢ້ານແຕ່ຕໍ່ແຕ່ແຕນ ຢ້ານແຕ່ງູເຫົ່າ ງູຈົງອາງ. ອັນນີ້ຕົວເອງຢ້ານຄົນ. ໂອ້ຍເນາະ ປານນັ້ນຈະເປັນແມ່ຄ້າອອນລາຍ. ມັນກໍແມ່ນຢູ່ດອກ ຢ້ານນີ້ກໍບໍ່ແປກດອກ ເພາະວ່າມັນມີຄົນດີຄົນບໍ່ດີ ບາງຄົນຄົນບໍ່ດີກໍຫຼາຍເນາະ ເອື້ອຍເນາະ ຊຸມື້ນີ້ເນາະ. ຄືຊຸມລຸງນີ້ບໍ່ຕ້ອງຢ້ານ ມາບໍ່ຕ້ອງຢ້ານດອກລະ ມາ ຄືເຮົາມາດີນະ ເວົ້າງ່າຍໆຊະ. ເອົາແລ້ວ ວ່າຊິເອົາແນວກິນມາໃຫ້ນ້ອງເພິ່ນ ບັດລົດບັດບ່າວບຸນບໍ່ຢູ່ຊ້ຳ. ໜ້ອຍຖ້າເພິ່ນມາຈັກໜ້ອຍ. ກິນແລ້ວເຂົ້າທ່ຽງອະ? ຍັງ ຍັງທັນໄດ້ກິນຊ້ຳ. ແຕ່ເຊົ້າຍັງບໍ່ທັນກິນ ໃຈດີ. ຍັງບໍ່ທັນກິນແຕ່ເຊົ້າ. ໂດຍ ໄປແຕ່ເຊົ້າເລີຍ. ໄປແຕ່ເຊົ້າເລີຍ. ໂດຍ 6 ໂມງໄປ. ອໍ ເຂົ້າຍັງບໍ່ໄດ້ສຸກຊ້ຳຕອນນັ້ນແຫຼະ. ໄປຫຍັງລູກ ໄປຫຍັງນະ? ໄປ ໄປຫາຟືນ. ນ້ອງເພິ່ນໄປຫາຟືນ. ໄປຫາຟືນແຕ່ເຊົ້າ ເຂົ້າເຊົ້າຍັງບໍ່ໄດ້ກິນເລີຍ. ມີຫຍັງຊິຊື້ກິນໄດ້ຢູ່ແຖວນີ້ນະ? ບໍ່ມີ. ຮ້ານກະໄປໄກພຸ້ນ. ອໍ ຕ້ອງໄປໄກກວ່ານີ້ອີກ. ໂດຍ ຢູ່ພີ້ບໍ່ມີໃຜຕັ້ງຮ້ານເລີຍ. ຄືແຖວນີ້ນະບໍ່ມີຄົນຕັ້ງຮ້ານເລີຍ. ໂດຍ ມີແຕ່ຫວຽດມາ ໂດຍ ມາຂາຍ. ເວົ້າງ່າຍຄືຫວຽດເລາະມາຂາຍນີ້ ຊື້ກິນໄດ້ເນາະ ຫຼານເນາະ. ໂດຍ. ອໍ 10 ໂມງພຸ້ນຫວຽດມາ ເຂົາກໍຍັງບໍ່ທັນກິນ 11 12 ພຸ້ນ. 11 12 ໂມງຄືເຂົາມາເນາະ. ໂດຍ. ຕອນເຊົ້າຄັນບໍ່ມີຂອງກິນກໍຄືຈະກິນກັບຜັກເອົາ. ຈ້າຜັກ. ໂດຍ. ໂດຍ. ອໍ ນີ້ຜູ້ນີ້ຍັງກິນນົມຢູ່. ໂດຍ. ໂອ້ຍ ພີ່ນ້ອງເອີຍ 3 ປີ ຫັນມາທາງນີ້ໃສ່ກັນຈຸບຈັບຈຸບຈັບຢູ່ ອັນນີ້ກໍໄດ້. ສ່ຳແມວ. ບໍ່ ຍັງຈານົມຢູ່ບໍ່ເຈົ້ານະລູກ? ໂອ້ ພີ່ນ້ອງເອີຍ ອັນນັ້ນກະຕຸກຊ່ວຍເຂົ້າບໍ່? ໂດຍ. ອັນນັ້ນກະຕຸກຊ່ວຍເຂົ້າ. ອັນທີ່ເພິ່ນສານນະບໍ່ມີບໍ່? ບໍ່ມີ. ເອົາອັນນີ້ຊ່ວຍ. ໂດຍ. ກະຕຸກເລັກຊ່ວຍ. ບໍ່ມີແນວອັນວ່ານີ້ຊ້ຳເນາະ. ແນວກິນກະທາງບ່າວບຸນເພິ່ນເອົາລົດໄປ ພີ່ນ້ອງເອີຍ. ເຂົາເຈົ້າເອົາມາມ່າໃຫ້ຢູ່ບໍ່ຊັ້ນນະ? ໃຫ້ ໃຫ້ ນີ້ກໍຕົກໃຈຄືກັນ. ຮະ? ຕົກໃຈຄືກັນ ເມື່ອກີ້ນີ້ເຂົາຖາມມາ. ໃຜ? ເມື່ອກີ້ນີ້ລົດຈອດແກ່ໝາກມ່ວງເມື່ອກີ້ນີ້. ເຫັນລົດຫຼາຍໂພດບໍ່? ໂດຍ ຕົກໃຈເລີຍ. ມັນຫຼາຍໂພດ ບໍ່ເຄີຍເຫັນຈັກເທື່ອ. ໂດຍ. ອັນນີ້ຍັງບໍ່ໄດ້ມາເບິດໃດ໋. ມາເບິດທັງລວມ ລວມເບິດ ຍັງອີກສອງຄັນສາມຄັນພຸ້ນໃດ໋ຫັ້ນນະ. ສີດຽວກັນເລີຍ ຊຸມເຈົ້າຈຳບໍ່ໄດ້ ຈຳປ້າຍທະບຽນເອົາເດີ. ຈຳທະບຽນໄດ້. ຈຳປ້າຍທະບຽນເອົາ ຄັນຈຳລົດນີ້ຈຳບໍ່ໄດ້ດອກ. ກີ້ນີ້ກໍຈຳທະບຽນບໍ່ໄດ້ຄືກັນ. ມັນຄືກັນ ມັນຄືກັນເບິດສູ່ຄັນ. ສີດຽວ. ໂດຍ ມັນສີດຽວກັນພ້ອມເດ້ພີ່ນ້ອງເອີຍ. ຕະກີ້ນີ້ ໂດຍ. ວອນ ນີ້ຜູ້ນີ້ເອີ້ນຜູ້ນີ້ ເອີ້ນຜູ້ນ້ອຍໆ. ອັນຜູ້ອັນໃສ່ເສື້ອກ້າມ ອັນເສື້ອກິລານີ້ ນີ້ນ້ອງເຈົ້າບໍ່? ໂດຍ ນ້ອງ ນ້ອງຊາຍເຈົ້າ. ໂດຍ ອາຍຸເທົ່າຜູ້ນີ້ເລີຍ. ອໍ ໂດຍ ໂອ້ ແບັດເຕີຣີຊິເບິດແລ້ວພີ່ນ້ອງເອີຍ. ເອົາ ໂອເຄ ດຽວລຸງໄປເອົານັ້ນກ່ອນເດີຫຼານ. ເອົາ ສະບາຍດີປ້າລຸງແດ່ເດີ ດຽວເອົາມາຂອງມາໃຫ້ເດີ. ໂອ້ ໄດ້ລູກສາວງາມເນາະ. ອໍ ທັງສອງ ທັງສາມ. ໂອເຄ ເອົາໄມ້ໃຫ້ພໍ່ລຸງແດ່ລູກຫຼານ. ໂດຍ ໂດຍ. ພີ່ນ້ອງເອີຍເນາະ ນ້ອງເພິ່ນກະບໍ່ໄດ້ຄິດວ່າເຮືອນນີ້ ອັນນັ້ນ ມີຄົນຢູ່ແຕ່ກີ້ນະ ແລ່ນໄປແລ່ນມາຢູ່ ແລ້ວກະບໍ່ໄດ້ເຄີຍເອົາແວ່ ພີ່ນ້ອງເອີຍ. ຄັນວ່າບ່າວຕຽງເພິ່ນບໍ່ພໍ້ນ້ອງໄປສອນຫອຍມື້ນັ້ນ ກະຄືຊິບໍ່ໄດ້ຂຶ້ນມາຊ້ຳດອກ ບໍ່ໄດ້ມາຢ້ຽມເພິ່ນ. ບາງເທື່ອກະອາດຊິໄດ້ມາເລື້ອຍຢູ່ດອກເອີຍ ບາງເທື່ອ ເຜື່ອມີຄົນຢາກຊື້ເຂົ້າຊື້ນ້ຳມາໃຫ້ນະ ແລ້ວເພິ່ນເຫັນແລ້ວເພິ່ນຊື້ເຂົ້າຊື້ນ້ຳມາໃຫ້ ອາດຊິໄດ້ມາຢູ່ດອກເນາະ. ອັນນີ້ນີ້ຜົວມາສູ່ຢູ່ພີ້ເນາະ ເຈົ້າຫັ້ນນະ ຜົວມາສູ່ຢູ່ເຮືອນ. ຜົວບໍ່ໄດ້ແຕ່ງເມືອເຮືອນ. ໂດຍ. ບໍ່ມີເງິນ. ບໍ່ມີເງິນ. ຜົວກໍບໍ່ມີ ກໍເລີຍມາສູ່ຢູ່ພີ້. ລືມຖາມ ໃຊ້ໄຟຟ້າຈັ່ງໃດ? ໄຟຟ້າຄືບໍ່ມີຢູ່ນີ້ນະ? ມີໄຟຟ້າ. ຮະ? ທຸກຫຼັງເຮືອນບໍ່ມີເລີຍ. ເອົາ ໄຟມັນບໍ່ໄດ້ລົງບໍ່? ໂດຍ. ຄັນມີເງິນລົງໄດ້ບໍ່ນີ້? ບໍ່ໄດ້. ບໍ່ ຄັນມີເງິນຫັ້ນນະ ມີເງິນລົງໄດ້ບໍ່? ໄດ້. ອໍ ຄັນມີເງິນເອົາລົງໄດ້ໄຟນະ. ອໍ ມັນມີໄຟຢູ່ເນາະຫຼານເນາະ ແຕ່ວ່າບໍ່ມີເງິນຊື່ໆ. ໂອ້ຍ ລົມຊະເນາະ. ໂດຍ ໂດຍ ເບິ່ງ ໄປຫານີ້ກ່ອນພີ່ນ້ອງເອີຍເນາະ. ມີຫຍັງ? ໂອ້ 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 ເວົ້າແຕ່ເຂົາ ເຈົ້າຂອງກໍຊິເປັນແລ້ວບັດທີນີ້ນະ ເນາະ. ນີ້ເນາະ ບັນໄດນີ້ກໍບໍ່ມີ ນັ້ນແຫຼະ ເຮົາຈຶ່ງຄິດວ່າບໍ່ມີຄົນຢູ່ນະ. ໂທ້ ພີ່ນ້ອງເອີຍເນາະ. ໂອ້ຍ ທາງ ຄັກແຕ່ນ້ອງແຕງໄທແລ້ວໂດດເອົາ ໂດດເອົາ ເພິ່ນຍັງນ້ອຍຢູ່ເນາະ ພີ່ນ້ອງເນາະ. ເອົ້າ ພີ່ນ້ອງ ຈັ່ງໃດກໍຝາກນ້ອງເພິ່ນແດ່ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີ ພີ່ນ້ອງເດີ ອາຍຸໝັ້ນຂວັນຍືນ. ຈັກໜ່ອຍຊິມາຫານ້ອງເພິ່ນ ເອົາຂອງມາໃຫ້ ເບິ່ງເຄື່ອງຂອງໃນລົດໃນລາງກ່ອນ. ເອົາ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.